ການເອົາບາລອດທາງປາກ. ວິທີນີ້ແມ່ນຄ້າຍຄືກັບເຮົາຈັບປາກກາຂຽນ, ໃຊ້ນິ້ວຊີ້, ນິ້ວກາງ ແລະ ນິ້ວໂປ້, ໃຊ້ກັບຜູ້ໃຫຍ່ ແລະ ເດັກທີ່ມີອາຍຸ 6 ປີຂຶ້ນໄປ, ໃຊ້ເວລາເອົາ 3 ຫາ 5 ນາທີ. ວິທີນີ້ແມ່ນເອົາທາງສົ້ນນ້ອຍແຫຼມ ແຍ່ເຂົ້າກາງຂີ້ແຮ້ ແລ້ວບອກໃຫ້ງັບ ຫຼື ໜີບຂີ້ແຮ້ໄວ້ໃຫ້ແໜ້ນ ປະມານ 5 ຫາ 10 ນາທີ ແລ້ວຈຶ່ງເອົາອອກມາເບິ່ງ. ການເອົາບາລອດທາງຮູທະວານ. ວິທີນີ້ດີທີ່ສຸດ, ດີກວ່າເອົາຢູ່ບ່ອນອື່ນໆ ເພາະຈະໄດ້ອຸນຫະພູມທີ່ຄົງທີ່ຂອງຮ່າງກາຍທີ່ແນ່ນອນທີ່ສຸດ.